ກອງປະຊຸມຄະນະປະຈຳການຂອງຄະນະກຳມະການເລືອກຕັ້ງລະດັບຊາດ ຈັດຂຶ້ນໃນວັນທີ 24 ທັນວານີ້ ທີ່ສະພາແຫ່ງຊາດ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານຄະນະກຳມະການເລືອກຕັ້ງລະດັບຊາດ, ມີບັນດາທ່ານຮອງປະທານຄະນະກຳມະການເລືອກຕັ້ງລະດັບຊາດ, ອະນຸກຳມະການຕ່າງໆ ແລະ ກອງເລຂາຊ່ວຍວຽກເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຮັບຟັງການລາຍງານການສະຫຼຸບຕີລາຄາການເຄື່ອນໄຫວວຽກງານບາດກ້າວທີ 1, 2 ແລະ ແຜນການຈັດຕັ້ງປະຕິບັດວຽກງານບາດກ້າວທີ 3 ຂອງຄະນະກຳມະການເລືອກຕັ້ງລະດັບຊາດ, ຜົນສຳເລັດການດຳເນີນກອງປະຊຸມຝຶກອົບຮົມໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງສູນກາງ ແລະ ທ້ອງຖິ່ນ ເພື່ອຮັບໃຊ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ບັນຫາຂໍ້ທິດຊີ້ນຳກອງປະຊຸມຈຳນວນໜຶ່ງ. ພ້ອມກັນນັ້ນ ກໍໄດ້ຮັບຟັງການລາຍງານເພີ່ມຕື່ມຂອງແຕ່ລະອະນຸກຳມະການຂອງຄະນະກຳມະການເລືອກຕັ້ງລະດັບຊາດ. ຜູ້ເຂົ້າຮ່ວມໄດ້ເອົາໃຈໃສ່ຄົ້ນຄວ້າ, ປະກອບຄວາມເຫັນຢ່າງເລິກເຊິ່ງ, ກົງໄປກົງມາ ແລະ ມີຈຸດສຸມຕໍ່ແຕ່ລະເນື້ອໃນ ເພື່ອກ້າວໄປສູ່ການຕົກລົງເປັນເອກະພາບ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້.